ຕອນນີ້ເຮົາຈະມາເບິ່ງເລື່ອງການຊອກຫາລູກຄ້າໃນແຂວງເຮົາທີ່ມີໜີ້ ທີ່ມີໜີ້. ຖ້າບໍ່ມີໜີ້ ມັນຈະບໍ່ອອກມາໃນກໍລະນີນີ້ເນາະ, ຈະໄດ້ແຕ່ເບີທີ່ມີໜີ້ເທົ່ານັ້ນ. ກໍຄືເຂົ້າໄປຕາມນີ້ເນາະ. ຫຼັງຈາກເຮົາເຂົ້າມາແລ້ວ ນີ້ເຮົາກໍຈະມາເລືອກໂປຣດັກວ່າເຮົາຊິເອົາແບບໃດ ຕັ້ງຕົ້ນ ແລ້ວເຮົາມາເລືອກໂຕນີ້ ຊິເອົາແອັກທີບບໍ່ ເອົາບາບໍ່ ເອົາຫຍັງ ເຮົາກໍເລືອກເອົາ. ແຕ່ໂຕນີ້ເຮົາຕ້ອງເລືອກເອົາແອັກທີບຕະຫຼອດເນາະ. ຫຼັງຈາກນັ້ນເຮົາກໍມາເລືອກຄັສໂຕເມີໄທບໍ່ ເລືອກໂປຣໄຟລ໌ບໍ່ເນາະ. ອັນນີ້ຕາມທີ່ເຮົາຕ້ອງການ ແຕ່ສຳຄັນຄືເຮົາຕ້ອງມາເລືອກແຂວງເນາະ, ຢ່າລືມແຂວງ ເລືອກແຂວງເນາະ. ແຂວງເຮົາ ແຂວງແລ້ວກໍເລືອກເອົາ. ຫຼັງຈາກນັ້ນເຮົາກໍເລື່ອນມາ ມາໃສ່ວ່າເຮົາກຳນົດເອົາວ່າເລີ່ມໜີ້ແຕ່ວັນທີ 1 ເດືອນ 1 ປີ 2006 ເນາະ, ແລ້ວເຮົາມາຄລິກໃສ່ບ່ອນນີ້ ໃສ່ 1 ໝາຍຄວາມວ່ານັບແຕ່ 1 ອິນວອຍຂຶ້ນມາ ໝາຍຄວາມວ່າຕັ້ງແຕ່ນີ້ 1 ກີບເນາະ. ຫຼັງຈາກນັ້ນເຮົາກໍລິສ ໂຕນີ້ແມ່ນການຊອກຫາລູກຄ້າທີ່ມີໜີ້ໃນແຂວງເຮົາ ນັບແຕ່ 1 ກີບ. ນີ້ເນາະ, ຫຼັງຈາກນັ້ນເຮົາກໍຈະໄດ້ອອກມາ ກໍຄືເປັນໜີ້ຂອງແຂວງເຮົາ ຕາມໂປຣດັກທີ່ເຮົາເລືອກ. ອອກມານີ້ແລ້ວ ໃນນີ້ມັນກໍຈະມີຫຼາຍເງື່ອນໄຂທີ່ເຮົາຕ້ອງເຮັດ ແຕ່ວ່າບໍ່ໃຫ້ພວກສະຫາຍເຮັດເນາະ, ພຽງແຕ່ເອົາມາໃຫ້ເບິ່ງຊື່ໆເນາະ ໂຕນີ້ນະ, ເພາະວ່າຢູ່ໃນນີ້ມັນມີຄວາມລະອຽດອ່ອນຫຼາຍເນາະ. ມັນມີຄວາມລະອຽດອ່ອນຫຼາຍຢູ່ໃນນີ້ ແຕ່ລະປຸ່ມມັນສາມາດ ແຕ່ວ່າຢູ່ໃນນີ້ເຮົາກໍສາມາດເລື່ອນຊອດແບບມີຫຍັງໄດ້ທຸກຢ່າງເນາະ, ເລື່ອນຊ້າຍເລື່ອນຂວາ ເບິ່ງນີ້ເບິ່ງນີ້ ເບິ່ງໄດ້ເບິດ ກຸ່ມໃດ ຊື່ຫຍັງ ເບີໃດເນາະ ເຮົາສາມາດອັນນີ້. ບາດນີ້ຖ້າເຮົາຕ້ອງການ ຖ້າເຮົາຢາກເອົາເອັກເຊວເນາະ ຖ້າເຮົາຈະໄປນຳໃຊ້ ເຮົາກໍຄວນສົ່ງອອກເອັກເຊວ. ໃນນີ້ເນາະ ເຮົາສາມາດເຂົ້າເບິ່ງລາຍລະອຽດຂອງແຕ່ລະເບີໄດ້ເນາະ. ເວລາເຮົາຄລິກ Go to Customer ລະບົບມັນກໍຈະລິງໄປຫາຂັ້ນຕອນການກວດໜີ້ຂອງເຮົາເລີຍເນາະ ວ່າເບີນີ້ມີໜີ້ເທົ່າໃດ ປະຫວັດການຊຳລະ ປະຫວັດ ມີເຊີວິດຫຍັງແດ່. ນີ້ຄືປະຫວັດການຊຳລະ ຊຳລະເດືອນໃດວັນທີໃດ ໂຕນີ້ເຊີວິດຫຍັງແດ່. ຕໍ່ມາກໍຄືເຄີຍປິດເປີດບໍ່ ເຄີຍຖືການມີການປ່ຽນແປງຫຍັງແດ່. ມັນກໍຈະມີລາຍລະອຽດເນາະ ກໍແບບດຽວກັບເຮົາເບິ່ງກວດໜີ້ກວດສິນນັ້ນແຫຼະເນາະ ຈະມີລາຍລະອຽດຂັ້ນຕອນຂອງມັນ ມັນມີຫຍັງແດ່. ໂຕນີ້ກໍຄືເປັນການຊາດໜີ້ ວ່າຕາມໜີ້ເດືອນໜຶ່ງເທົ່າໃດ ແລ້ວແຕ່ລະເດືອນນະມັນມີໜີ້ຫຍັງແດ່ ເຮົາກໍຮູ້ ກໍຈະເຫັນລະອຽດໃຫ້ເຮົາເຫັນ. ຜ່ານມາເຄີຍອາຈັດບໍ່? ປັດຈຸບັນນີ້ລູກຄ້າມີແອັດວານບໍ່? ມີເຄຣດິດບໍ່? ຕໍ່ມາກໍຄື AR ເປັນແນວໃດ ແລ້ວກໍສາມາດພິມ AR ອອກໄດ້ເນາະ ຕາມຂັ້ນຕອນທຸກຢ່າງ ແບບເຮົາກວດໜີ້ທົ່ວໄປເນາະ. ທຸກຢ່າງ ຖ້າເຮົາກົດ Go to Customer ມັນກໍຈະໄປຫາປະຫວັດລູກຄ້າແບບນີ້ ໂດຍທົ່ວໄປ ຖ້າເຮົາຕ້ອງການ ເຮົາກໍເລືອກເນາະ. ເຮົາຢາກໄດ້ຫຍັງ ເລືອກສິ່ງທີ່ເຮົາຕ້ອງການຢູ່ໃນນີ້ແຫຼະ ມັນມີໝົດ ເຮົາກໍເລືອກເອົາ ເລືອກສິ່ງທີ່ເຮົາຢາກໄດ້ ແຕ່ວ່າຢ່າລືມວ່າກຳນົດເອົາເນາະ. ຫຼັງຈາກນັ້ນເຮົາກໍກົດ Excel ເນາະ ມັນກໍຈະສົ່ງອອກ Excel ສົ່ງໄຟລ໌ພວກນີ້ອອກ Excel ອອກມາ Excel ເຮົາກໍສາມາດໄປນຳໃຊ້ໄດ້ວ່າເຮົາຊິໄປຊັອບໄປຫຍັງ ສຸດແລ້ວແຕ່ເຮົາ ພວກນີ້ເອົາໄປໝູນໃຊ້ແລ້ວແຕ່. ນີ້ໂດຍຫຼັກຄືທີ່ຢາກຮູ້ວ່າເອົາລາຍລະອຽດລູກຄ້າຂອງເຮົາມີຫຍັງແດ່ ມີເບີໃດແດ່ ມີໜີ້ຄ້າງເທົ່າໃດ ແມ່ນເອົາຢູ່ໂຕນີ້. ນີ້ມັນກໍຈະອອກມາ Excel ນະ ເຮົາກໍຈະມາຊອດເບາະມາຫຍັງ ສຸດແລ້ວແຕ່ເຮົາ ຕາມຄວາມສາມາດໃນດ້ານການໃຊ້ Excel. ໃນນີ້ເວລາອອກມາມັນກໍຈະແຈ້ງໃຫ້ເຮົາວ່າມີຈຳນວນຈັກເບີ ໜີ້ມີເທົ່າໃດທັງໝົດ. ບາງຫ້ອງກໍບໍ່ມີຄວາມສຳຄັນ ເຮົາສາມາດລຶບຖິ້ມໄດ້ຕາມຄວາມສະດວກຂອງເຮົາ. ນີ້ມັນຈະບອກວ່າ ເບີທັງໝົດມີຈັກເບີ ມີໜີ້ເທົ່າໃດ. ໂດຍຫຼັກໆມັນຈະມີສ່ຳນີ້ ພຽງແຕ່ວ່າເບີມີໜີ້ເທົ່ານັ້ນທີ່ຈະເອົາອອກມາໄດ້. ຖ້າເບີບໍ່ມີໜີ້ ເຮົາບໍ່ສາມາດເອົາອອກມາໄດ້. ຕໍ່ໄປ ເຮົາຈະມາເວົ້າເລື່ອງຂະບວນການໂທທວງໜີ້ເນາະ. ໃນຂະບວນການໂທທວງໜີ້ຂອງເຮົານີ້ ຂັ້ນຕອນແລກເຮົາຕ້ອງມາ generate ກ່ອນ ກໍຄືໂດຍການຫານເນາະ. ການຫານນີ້ເຮົາຕ້ອງມາຫານວ່າ ແຂວງເຮົາແບ່ງປັນເນາະ ຄືແບ່ງປັນນັ້ນແຫຼະ ຄືມາແບ່ງເນາະ. ຂັ້ນຕອນແລກເຮົາກໍມາ generate ກໍຄືເຮົາມາເລືອກເອົາແຂວງ ຫຼັງຈາກເລືອກແຂວງແລ້ວກໍມາກົດ list ເນາະ. ເຮົາກໍຈະໄດ້ number ອອກມາທັງໝົດໃນແຂວງເຮົາເນາະ ວ່າມີເທົ່າໃດແດ່ທີ່ເປັນໜີ້ເນາະ. ຫຼັງຈາກນັ້ນເຮົາກໍມາ filter ເອົາເບີທີ່ມີໜີ້ 1 ເດືອນເນາະ ມີໜີ້ 1 ເດືອນ ເອົາອອກໄປ. ເປັນຫຍັງຈຶ່ງເອົາອອກໄປ? ກໍຍ້ອນວ່າສ່ວນຫຼາຍແລ້ວໜີ້ 1 ເດືອນເຮົາຈະບໍ່ໄດ້ໂທທວງເນາະ. ເຮົາກໍແຍກອອກມາ ແຍກອອກມານີ້ກໍຄື ເຮົາຈະມາ generate ໃສ່ວັນທີ 2 ເນາະ ແລ້ວກໍເຮົາມາເລືອກເປັນ reset. ຫຼັງຈາກນັ້ນເຮົາກໍມາເລືອກ staff ເນາະ ກໍຄືເລືອກພະນັກງານ ວ່າພະນັກງານເຮົາ ແຂວງເຮົາເນາະ ແຕ່ລະແຂວງກໍຈະມີລະຫັດຂອງໃຜຂອງມັນເນາະ. ເຮົາກໍມາເລືອກພະນັກງານແຂວງເຮົາ. ຫຼັງຈາກເລືອກແລ້ວປຶບ ເຮົາກໍກົດເນາະ ກົດໄປນີ້ ລະບົບມັນກໍຈະທຳການຣັນໄປເນາະ ແລ້ວມັນກໍຈະຫານແບ່ງປັນເນາະ ແບ່ງປັນສ່ວນທີ່ເຮົາວ່າ ສ່ວນນີ້ ແບ່ງໄປເສັດ. ຫຼັງຈາກເສັດແລ້ວກໍໂອເຄເນາະ. ແລ້ວສ່ວນທີ່ມັນຍັງເຫຼືອ ກໍຄືສ່ວນທີ່ເຮົາຈະໄດ້ໂທທວງ ຄື 2 ເດືອນຂຶ້ນໄປ ເຮົາກໍຈະມາຫານໃໝ່ ກໍຄືໂດຍກຳນົດເອົາທັງໝົດ ແລ້ວເຮົາມາເລືອກວັນທີ ໃສ່ວັນທີ 6 ຂອງເດືອນຖັດໄປ ແລ້ວເຮົາມາເລືອກ reset ແລ້ວກໍເລືອກ staff ເນາະ. ຫຼັງຈາກນັ້ນເຮົາກໍກົດ generate. ຫຼັງຈາກ generate ແລ້ວ ເບີພວກນີ້ມັນກໍຈະເອົາເຂົ້າໄປສູ່ຂະບວນການໂທທວງເນາະ. ຫຼັງຈາກນັ້ນແລ້ວເຮົາ generate ໝົດ ເຮົາກໍກົດໂອເຄ ກົດໂອເຄ ໝາຍຄວາມວ່າເບີທັງໝົດກໍໄດ້ຄືເຮົາຫານໃຫ້ພະນັກງານທວງໜີ້ແລ້ວເນາະ. ຂັ້ນຕອນໂທທວງ ອັນເຮົາກໍມາເລືອກແຂວງເນາະ ເລືອກແຂວງ ເລືອກ staff ເລືອກແຂວງ ເລືອກ staff. ຫຼັງຈາກເລືອກ staff ແລ້ວ ເຮົາກໍມາເລືອກ new ເນາະ ເລືອກ expire date ເນາະ expire date ຄືມື້ທີ່ເຮົາກຳນົດເອົາວັນທີ 6 ເດືອນ 5 ເດືອນຖັດໄປ. ແລ້ວກໍມາເລືອກ New ກໍມາເລືອກ Active ເບີທີ່ Active ເທົ່ານັ້ນທີ່ເຮົາມາໂທເນາະ. ຫຼັງຈາກນັ້ນກໍກົດ ລະບົບມັນກໍຈະຣັນ ຫຼັງຈາກນັ້ນກໍຈະໄດ້ລູກຄ້າເນາະ ໄດ້ລູກຄ້າອອກມາແລ້ວ. ໃນຂັ້ນຕອນໂທເນາະ ຫຼັງຈາກນັ້ນຂັ້ນຕອນໂທ ເຮົາກໍຄືມາດັບເບິນຄລິກກໍໄດ້ເນາະ ຫຼືວ່າໃນນີ້ເນາະ ມັນສາມາດເລື່ອນຊ້າຍ ເລື່ອນຂວາ ຊອດໜ້າ ຊອດຫຼັງເນາະ ເຮົາສາມາດຊອດໄດ້ໝົດເນາະ ແລ້ວກໍສາມາດເລື່ອນຫ້ອງຊ້າຍຂວາເນາະ. ທີ່ແນະນຳ ເຮົາແນະນຳກໍຄືຢາກໃຫ້ໂທທວງຕາມກົດສົ່ງບິນເນາະ ນີ້ ເພາະວ່າມັນອາດຈະໂທຄັ້ງໜຶ່ງໄດ້ຫຼາຍເບີເນາະ. ເຮົາກໍກົດສົ່ງບິນມາໄວ້ຢູ່ພີ້ເນາະ. ຫຼັງຈາກນັ້ນເຮົາກໍມາຊອດກົດສົ່ງບິນເນາະ ໂດຍຄລິກໃສ່ຫົວແຖວຂອງແຕ່ລະໂຕ ເຮົາມາຊອດເນາະ. ຫຼັງຈາກເຮົາມາຊອດແລ້ວ ເຮົາກໍມາໂທທວງ. ຂັ້ນຕອນໂທທວງກໍຄືເຮົາມາດັບເບິນຄລິກໃສ່ ດັບເບິນຄລິກໃສ່ ຂໍ້ມູນມັນຈະອອກມາຈັ່ງຊີ້ເນາະ. ຫຼັງຈາກນັ້ນເຮົາກໍໂທຫາລູກຄ້າ ຫຼັງຈາກໂທຫາລູກຄ້າແລ້ວ ຖ້າລູກຄ້າຮັບ ເຮົາກໍປ່ຽນ ກໍເປັນ Finish ເນາະ. ຫຼັງຈາກປ່ຽນແລ້ວ ເຮົາກໍມາແມມເນາະ. ຫຼັງຈາກນັ້ນປ່ຽນແລ້ວກໍມາແມມ ເຮົາປ່ຽນເປັນ Finish ແລ້ວກໍມາແມມ ແມມແລ້ວເຮົາກໍ Accept ລະບົບມັນກໍຈະບັນທຶກໄວ້ວ່າເຮົາໂທຢູ່ໃນເວລາໃດ ໃຜເປັນຄົນໂທ User ໃດໂທເນາະ. ເບີຕໍ່ໄປເຮົາກໍກົດອີກ ເຮັດແບບເກົ່າເນາະ. ຖ້າເຮົາ Cancel ກໍ Cancel ຖ້າເຮົາຕາມເງື່ອນໄຂທີ່ວ່າມາ ເຮົາກໍແມມ ແມມແລ້ວກໍ Accept ໄປເລື້ອຍໆເນາະ ເຮົາກໍຈະເຮັດໄປເລື້ອຍໆ. ມັນກໍສະດວກ ຖ້າເບີໃດໂທແລ້ວເນາະ ມັນກໍຈະບໍ່ອອກມາ ເຮົາກໍບໍ່ຕ້ອງມານັ່ງກວດອີກ ມັນກໍສະດວກເນາະ ເຮົາບໍ່ຕ້ອງມາໄລ່ຕະຫຼອດ ເພາະວ່າເບີໃດທີ່ເຮົາໂທແລ້ວ ມັນກໍຈະອອກໄປ ຫຼັງຈາກເຮົາເຮັດແລ້ວ ມັນກໍຈະອອກໄປ. Save Accept ປ່ຽນແລ້ວກໍ Accept ຕົວໃດ Cancel ເຮົາບໍ່ໂທ ເຮົາກໍ Cancel ຖິ້ມເນາະ. ແຕ່ວ່າທຸກຄັ້ງເຮົາຕ້ອງ Accept ເພື່ອໃຫ້ຮູ້ວ່າ ເຮົາເຮັດຫຍັງກັບມັນ ເຮົາໂທບໍ ເຮົາບໍ່ໂທບໍ ລູກຄ້າບໍ່ຮັບສາຍບໍເນາະ ເຮົາກໍຈະບັນທຶກນີ້ ບັນທຶກນີ້ ເຮົາກໍ Accept Accept ໄປ. ຫຼືວ່າເຮົາຈະແມມໃສ່ຕົວນີ້ກໍໄດ້ເນາະ ຢູ່ View Mode ນີ້ເນາະ ຢູ່ນີ້ກໍສາມາດແມມໃສ່ໄດ້. ຖ້າເຮົາກົດ Go to Customer ມັນກໍຈະໄປຫາ ຄືບ່ອນນັ້ນ ມັນກໍຈະໄປຫາລູກຄ້າວ່າ ລູກຄ້າມີໜີ້ຈັກເດືອນ ປະຫວັດມີຫຍັງຕ່າງໆ ຄືທີ່ເຮົາເຄີຍຮູ້ຕາມທີ່ເຮົາກວດໜີ້ປົກກະຕິແຫຼະເນາະ ມັນກໍຈະມີປະຫວັດວ່າເນາະ ປະຫວັດວ່າມີເຄຣດິດບໍ່ ປະຫວັດການຊຳລະເນາະ ມີເຊີວິດຫຍັງແດ່ ປະຫວັດການປິດເປີດເນາະ ທຸກຢ່າງແບບດຽວກັບເຮົາກວດໜີ້ເນາະ. ອັນນີ້ກໍແຕ່ລະເດືອນຕັ້ງໜີ້ເທົ່າໃດ ມີການ adjust ບໍ່ ເຄຣດິດມີບໍ່ ບາລານເປັນຈັ່ງໃດ ເຮົາກໍຈະມາເບິ່ງຈັ່ງຊີ້ ຖ້າເຮົາຄລິກ Go to Customer ແລ້ວມັນຈະໄປຫາກວດລາຍລະອຽດ. ຖ້າເຮົາຈະເອົາ Excel ເຮົາກໍກົດ Excel ແລ້ວມັນກໍສົ່ງໄປ Excel ເຮົາກໍບັນທຶກໄວ້ຕາມເງື່ອນໄຂທີ່ເຮົາຕ້ອງການເນາະ ແລ້ວກໍສົ່ງໄປ Excel ກໍໄດ້. ນີ້ກໍໄປໄວ້ຢູ່ Excel ກໍໄດ້ ບັນທຶກໄວ້ຢູ່ນີ້ກໍໄດ້ ຕາມແຕ່ເຮົາເຫັນວ່າເໝາະສົມ. ສົ່ງມາ Excel ມັນກໍອອກມາລະອຽດຄືກັນ. ມັນກໍຈະມີການບັນທຶກ ຖ້າເຮົາມີການບັນທຶກໃນການໂທ. ຖ້າເຮົາຢາກອັບເດດຫຼາຍເບີບາດດຽວເນາະ ເຮົາກໍຕິກຫຼາຍເບີ ຕິກຫຼາຍເບີເນາະ ຕິກສາມສີ່ເບີ ເຮົາກໍເລືອກຕິກເລີຍ. ຫຼັງຈາກຕິກນີ້ແລ້ວ ເຮົາກໍຈະມາປ່ຽນຢູ່ຂ້າງນອກເນາະ ເຮົາກໍຈະມາປ່ຽນວ່າເປັນໃດ ເຮົາໂທໄດ້ບໍ່ໄດ້ ເຮົາປ່ຽນຢູ່ຂ້າງນອກເນາະ. ຫຼັງຈາກເຮົາປ່ຽນແລ້ວ ເຮົາກໍມາອັບເດດມັນເນາະ. ໃນນີ້ມັນມີການອັບເດດຜ່ານໄປແລ້ວ ບໍ່ສາມາດອັບເດດໃໝ່ໄດ້. ເຮົາກໍມາເລືອກແກ້ໄຂ ແລ້ວກໍມາເລືອກ ແລ້ວກໍມາອັບເດດໃໝ່ ມັນກໍຈະສາມາດນັ້ນໄດ້. ມາເລືອກໃໝ່ເນາະ ແລ້ວມັນກໍອັບເດດໄດ້ເນາະ. ມັນກໍຄືຈະບັນທຶກ ນີ້ແຫຼະ ບັດນີ້ເຮົາສາມາດເບິ່ງໄດ້ວ່າເຮົາເຮັດຫຍັງກັບມັນແດ່ເນາະ. ເຮົາມາກວດ ມັນຈະມີຣີພອດໃຫ້ ເຮົາກຳນົດເອົາຈາກວັນທີ 1 ຫາມື້ສິ້ນສຸດເນາະ ເລືອກແຂວງຫາມື້ສິ້ນສຸດ. ຫຼັງຈາກນັ້ນເຮົາກໍມາເສີດ ນີ້ມັນກໍຈະໄດ້ວ່າ ແຂວງເຮົາເຮັດຫຍັງແດ່ ໄດ້ມາຈັກເບີ ໂທໄດ້ຈັກເບີ ຟິນິດຈັກເບີ ບໍ່ຮັບສາຍຈັກເບີ ແຄນເຊິນຈັກເບີ ຕ່າງໆ ເປັນລາຍລະອຽດ. ມັນຈະມີຍົກຕົວຢ່າງນະຄອນຫຼວງເນາະ ນີ້ລອງເສີດອອກມາ ມັນກໍຈະມີວ່າພະນັກງານຜູ້ນີ້ໄດ້ໄປຈັກນຳເບີ ໂທຈັກນຳເບີ ລູກຄ້າບໍ່ຮັບຈັກນຳເບີ ແຄນເຊິນຈັກນຳເບີເນາະ ຕ່າງໆ ລາຍລະອຽດມັນກໍຈະມີໃຫ້ເນາະ. ມັນກໍສະດວກໃນການເຮົາສະຫຼຸບສັງລວມຕ່າງໆເນາະ ເປັນຜົນງານໂຕນີ້ເນາະ ຣີພອດໃນການໂທທວງ. ບັດນີ້ເຮົາມາເບິ່ງ ເຮົາມາເຈເນີເຣດໃໝ່ບັດນີ້. ນີ້ເຮົາຊິມາເຈເນີເຣດການໂທທວງອິນເຕີເນັດບາດນີ້ເນາະ. ອິນເຕີເນັດນີ້ເຮົາກໍຈະເລືອກແຂວງ ເລືອກແຂວງແລ້ວມາເລືອກໂປຣໄຟລ໌ ນີ້ຄືອິນເຕີເນັດທົ່ວໄປເນາະ ກໍຈະໄດ້ອອກມາກໍຄືນີ້ເນາະ. ອິນເຕີເນັດນີ້ເຂົ້າໃຈວ່າມັນຈະມີແຕ່ແອດວານເນາະ ບໍ່ມີວາລັນທີ່ເຮົາຈະມາໂທເນາະ ມັນຈະມີແຕ່ແອດວານ. ເພາະສະນັ້ນເຮົາຈະໂທເຕືອນລູກຄ້າກ່ອນຈະໝົດແອດວານ ເຮົາຈະແຈ້ງໃຫ້ລູກຄ້າຊາບວ່າລູກຄ້າຈະໝົດແອດວານ. ຈາກນັ້ນເຮົາກໍມາເຈເນີເຣດເນາະ ເຈເນີເຣດ ຄືອິນເຕີເນັດເຮົາຈະເຈເນີເຣດໃສ່ມື້ນັ້ນເລີຍເນາະ. ເຈເນີເຣດ ເລືອກໃສ່ນີ້ ເລືອກພະນັກງານເນາະ ຣີເຊັດ ຫຼັງຈາກນັ້ນກໍກົດເຈເນີເຣດ. ຫຼັງຈາກແລ້ວເຮົາກໍກົດເຈເນີເຣດເນາະ. ໂອເຄ ໄດ້. ຫຼັງຈາກນັ້ນເຮົາກໍໄປໂທ ບ່ອນໂທທວງກໍຢູ່ແຮັບປີຄໍຄືເກົ່າເນາະ ກໍໄປແຮັບປີຄໍ ເລືອກເອົາແຂວງ ເລືອກສະຕາດເນາະ ເລືອກເອັກສະພາຍເດດ ມື້ເຮົາກຳນົດເນາະ ເອັກສະພາຍເດດ ມື້ເຮົາກຳນົດເນາະ ແລ້ວກໍເລືອກແອັກທີບເນາະ ໂປຣດັກເຮົາບໍ່ຈຳເປັນເລືອກກໍໄດ້ ແລ້ວກໍເສີດ. ຊັນ ເຮົາກໍຈະໄດ້ມາເນາະ ກໍມີເບີທີ່ເຮົາຕ້ອງໂທຢູ່. ໃນນີ້ເຮົາດັບເບິນຄລິກເຂົ້າໄປເນາະ ເຮົາດັບເບິນຄລິກມັນອອກມາ ມັນຈະອອກມາ ມັນຈະບອກວ່າເບີນີ້ມີໃຊ້ຈັກເມັກເນາະ ເທົ່າໃດແພັກເກດ ແລ້ວເງິນເຫຼືອເທົ່າໃດ ມື້ເຫຼືອເທົ່າໃດເນາະ. ເຮົາກໍໂທເຕືອນລູກຄ້າ ໂທເຕືອນລູກຄ້າ ລູກຄ້າຮັບບໍ່ຮັບເນາະ ແລ້ວເຮົາກໍເຊບເນາະ ເຊບເບີໄວ້ ຫຼືວ່າເຊບຊື່ໄວ້ ແລ້ວກໍແອັກເຊັບ ແບບດຽວກັບຕາມໂຕະມືຖືຄືກັນ. ພຽງແຕ່ວ່າອິນເຕີເນັດເຮົາບໍ່ໄດ້ໂທທວງໜີ້ ເຮົາເປັນການແຈ້ງເຕືອນ ຫຼືວ່າເຮົາຈະເມັມໃສ່ວິວໂນດກໍໄດ້ເນາະ. ໂຕນີ້ມັນກໍຈະເປັນອັນດຽວກັບຂອງ CM ເນາະ ຄື CM ເຂົາເຈົ້າເມັມຫຍັງ ມັນກໍຈະມາໂຜ່ນີ້ ເຮົາເມັມນີ້ກໍຈະໄປໂຜ່ CM ຄືເມັມບ່ອນດຽວ ເຮົາສາມາດເມັມໄດ້ ຫຼືເຮົາຈະເມັມສະເພາະຂອງທວງໜີ້ກໍໄດ້ເນາະ ຄືກັນເນາະ. ເຂົ້າໄປເນາະ ເຮົາໂທແລ້ວ ເຮົາກໍຈະປ່ຽນອັນນີ້ ປ່ຽນແນວນີ້ ຂໍ້ມູນມັນຈະບອກເນາະ ກ່ຽວກັບອິນເຕີເນັດເນາະ. ຫຼັງຈາກແລ້ວ ເຮົາກໍແອັກເຊັບ ກໍຄືຈົບ. ຊິເມັມໃນວິວໂນດກໍໄດ້ເນາະ ສາມາດໃຫ້ເຮົາເຮັດໄດ້ຫຼາຍຢ່າງ. ຕອນນີ້ເຮົາເມັມຢູ່ວິວໂນດເນາະ CM ເບິ່ງເຂົາກໍຈະເຫັນຄືກັນ ເບິ່ງກໍເຫັນ CM ເບິ່ງກໍເຫັນເນາະ. ສະເພາະອິນເຕີເນັດເນາະ ເຮົາຈະເຫັນແບບນີ້ ລະຫວ່າງໂທທວງອິນເຕີເນັດກັບໂທທວງຕາມໂຕະມືຖືຈະຕ່າງກັນໜ້ອຍໜຶ່ງ. ນີ້ເນາະ ບາດນີ້ເຮົາຈະມາເບິ່ງເລື່ອງເອຈິງຣີພອດເນາະ ມາເບິ່ງເລື່ອງເອຈິງຣີພອດ ວ່າມີການເກັບເງິນ ມີຫຍັງຕ່າງໆເນາະ. ການເອຈິງນີ້ມັນກໍຈະມີຢູ່ເປັນເດືອນ ເປັນປີ ມີສອງຢ່າງເນາະ. ຖ້າເລືອກເອົາເດືອນກໍເລືອກເດືອນ ຖ້າເລືອກເອົາປີກໍກຳນົດໄປເນາະ. ຫຼັງຈາກນັ້ນເຮົາກໍຣີພອດ. ອັນນີ້ກໍຫ້ອງຄໍເລັກຊັນເອຈິງເນາະ. ນີ້ ຫຼັງຈາກເຮົາຣັນອອກມາແລ້ວ ກໍຈະມາເປັນເອັກເຊວ ເປັນເອັກເຊວ ມັນກໍຈະໃຫ້ຮູ້ວ່າເນາະ ອັນນີ້ເນາະ ໃຫ້ຮູ້ວ່າຕັ້ງໜີ້ປີນີ້ເທົ່າໃດ ໜີ້ຍັງເຫຼືອເທົ່າໃດເນາະ. ເນາະ ມັນກໍຈະເປັນ ເນາະ ມັນຈະເຫັນເນາະ ມັນຈະເຫັນໜີ້ສິນຕ່າງໆເນາະ. ນີ້ກໍຄືຍອດໜີ້ຄ້າງຂອງເຮົາ. ຫຼັງຈາກນັ້ນມັນກໍເປັນແຕ່ລະຄັສໂຕເມີໄທ ແປວ່າແຕ່ລະຄັສໂຕເມີໄທ ຕັ້ງໜີ້ເທົ່າໃດ ເກັບໄດ້ເທົ່າໃດ ຍັງແຕ່ລະເດືອນຍັງຄ້າງໜີ້ເທົ່າໃດ ເລື່ອນໄປເນາະ. ມັນມີຈຳນວນຫຼາຍ ແຕ່ວ່າໂດຍຫຼັກໆ ເຮົາກໍຈະເບິ່ງແຕ່ສ່ວນໃຫຍ່ມັນ ກໍຄືເບິ່ງຕົວຫຼັກມັນເນາະ ເບິ່ງຕົວຫຼັກມັນ. ຖ້າເອົາເປັນເດືອນ ເປັນມັນເນາະ ນີ້ເຮົາກໍຈະກຳນົດວ່າແຕ່ເດືອນໃດ ເດືອນໃດ ຫາເດືອນໃດ ແລ້ວກໍກົດ ມັນກໍຈະອອກມາ ອອກມາຄືກັນ ມັນແຕກຕ່າງແຕ່ວ່າຕົວໜຶ່ງເປັນເດືອນ ຕົວໜຶ່ງເປັນປີເທົ່ານັ້ນ. ອອກມາແລ້ວ ເຮົາຈະເຫັນວ່າມັນຈະມີການຕັ້ງໜີ້ ແລ້ວກະເກັບໄດ້ເນາະ ມີຣີຊີບລວມ ມີບາລານຄ້າງເນາະ ມັນກໍຈະເຫັນ ໂດຍເຮົາອ່ານຈາກແຖວໜ້ານີ້ເນາະ. ມີກັນເນາະ ເດືອນກັບປີ. ນີ້ກໍຍອດໜີ້ຄ້າງຄືກັນ. ມັນກໍຈະມີ customer type ຕາມທີ່ນັ້ນຄືກັນເນາະ, customer type ມັນຈະມີຄືກັນ. ມັນກໍຈະຖ່າຍຕາມທີ່ວ່າເຮົາມີລູກຄ້າຢູ່ຈັກປະເພດເນາະ, ລັດ ທູດ ບໍລິສັດ ອົງກອນ corporate in-house VIP ລັດ ບໍລິສັດ ອົງການທູດ ມັນຈະມີມາໃຫ້ຢູ່ໃນນີ້. ພຽງແຕ່ວ່າເຮົາກໍບໍ່ສາມາດເບິ່ງໄດ້ທຸກຢ່າງ, ເຮົາເບິ່ງແຕ່ສິ່ງທີ່ເຮົາຕ້ອງການ ແລ້ວກໍພໍ. ທັງໝົດນີ້ ຫຼັງຈາກນັ້ນ ບັດນີ້ເຮົາຈະມາເບິ່ງເລື່ອງ high usage ເນາະ, ເລື່ອງກວດໜີ້ເນາະ, ກວດໜີ້ທີ່ບໍ່ທັນອອກບິນ, ກວດໜີ້ທີ່ບໍ່ທັນອອກບິນ. ເຮົາກຳນົດກໍຄືແຕ່ວັນທີ 1 ຫາຮອດມື້ປັດຈຸບັນ, key number ໃສ່ເນາະ. ຕີ number ເຮົາຮູ້ number ເຮົາໄປກວດຂອງເບີໃດ ເຮົາກໍຕີ number ໃສ່ ຕີ number ໃສ່. ຕີ number ໃສ່ເນາະ, ອັນນີ້ເຮົາບໍ່ຈຳເປັນໃສ່ກໍໄດ້ເນາະ, ບໍ່ມີຄວາມຈຳເປັນ. ຈາກນັ້ນເຮົາກົດ search ລະບົບມັນກໍຈະລັນໃຫ້. ຖ້າບໍ່ຖືກມັນກໍບໍ່ອອກເນາະ. ຖ້າເຮົາໄດ້ເບີທີ່ຖືກມັນກໍຈະອອກມາ ຫຼືວ່າເບີທີ່ໃສ່ເນາະ ນີ້ອອກມາກໍຈະເຫັນວ່າເບີນີ້ມີມູນຄ່າບໍ່ທັນອອກບິນເທົ່ານີ້ ຮອດ ນະ ມື້ນີ້ເນາະ ກໍຈະມີແບບນີ້. ງ່າຍໆ ມັນແບບດຽວກັບ hot chart ທີ່ທາງ CM ເຂົາເຈົ້າກວດ ເຮົາກໍສາມາດກວດໄດ້ເນາະ ແຕ່ວ່າເຮົາກໍບໍ່ ເຮົາກໍບໍ່ຈຳເປັນ ເຮົາກໍບໍ່ຄ່ອຍໄດ້ກວດ ອັນນີ້ໃຫ້ຮູ້ຊື່ໆເນາະ ວ່າ ໂຕນີ້ມັນກໍມີຢູ່ນຳເຮົາ ເຮົາກໍສາມາດກວດໄດ້ຖ້າຕ້ອງການຮູ້. ກໍຊິໝົດເທົ່ານີ້ເນາະ ໃນສ່ວນຂັ້ນຕອນນີ້ ຫວັງວ່າທຸກຄົນຈະໄດ້ຟັງໄປໃຊ້ໃຫ້ເກີດປະໂຫຍດ.